ຊື້ເຂົາບໍ່ ຫຼືເອົາມາເອງໃນສານນີ້ນະ? ຊື້ເອົາມາເອງ. ນີ້ເຂດຊົນນະບົດຫັ້ນ ຖົງປູນນີ້ເຂົາບໍ່ໄດ້ຖິ້ມເລີຍທຸກຄົນເນາະ ເຂົາຈະເອົາມາປູກຜັກອີ່ຕູ່ເນາະ ປູກຜັກຫຍ້າຄ່າຂີງນະ ຜັກບົວລະພາຫຍັງຕ່າງໆເນາະ ເຂົາຈະໄດ້ປະໂຫຍດນະທຸກຄົນ ກະຕຸກຮາງ ກະຕຸກທີ່ມັນຢາໃຊ້ແລ້ວເນາະ ມັນແປ້ນນະທຸກຄົນນະ ໃນສະໄໝບູຮານຕະກີ້ເນາະ ໄດ້ເບິ່ງສະໄໝສົງຄາມຕະກີ້ເນາະ ກະປາງລະເບີດອັນນີ້ທຸກຄົນເອີຍເນາະ. ທັກທາຍສະບາຍດີ FC ທຸກຄົນນະ ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາມາຢູ່ທີ່ບ້ານນາແອະພີ່ນ້ອງ ເມືອງວິລະບູລີເນາະ ແຂວງສະຫວັນນະເຂດນະ ເປັນເຂດຈຸດສຸມເມືອງວັງພີ່ນ້ອງ. ເລົ້າເຂົ້າເປັນຊົນເຜົ່າຜູ້ໄທເນາະ ເລົ້າເຂົ້າເຂົາເຈົ້ານີ້ໃຫຍ່ເດ້ທຸກຄົນເນາະ ຄ້ຳໄວ້ໄດ້ເຂົ້າຫຼາຍໝູ່ບ້ານນີ້ເນາະ ເຂົ້າຫຼາຍເນາະ. ແລ້ວກໍເປັນບາງເຮືອນພີ່ນ້ອງ ຊ່ວງນີ້ເຂົາຈະມາແຕ່ໄຮ່ແຕ່ນາເນາະ ແກ່ຟືນສ່ວນຫຼາຍຫຼັກໆ ເຂົາໃຊ້ລົດໄຖທຸກຄົນ ເຂົາໃຊ້ລົດໄຖເດ້ ແກ່ມາແຕ່ໄຮ່ແຕ່ນາເນາະ ແກ່ຟືນ ແກ່ອີ່ຫຍັງຕ່າງໆເນາະ ຂົນເຄື່ອງຂົນຂອງເນາະ. ບ້ານເມືອງເຮົາກໍມີການພັດທະນາພີ່ນ້ອງ ເຮັດເຮືອນກໍ່ໃຊ້ໂດຍຫຍັງ ປູນ ມັນດິນບລັອກອີ່ຫຍັງຕ່າງໆເນາະ ເນາະ. ໄຖເອົາໄດ໋ ສ່ວນຫຼາຍເຂົາເຮັດກາແບບເຂົາສັກເອົານະ ຢູ່ໄທເຂດນີ້ເນາະ ເຂົາສັກເອົາ ເຂົານຳເອົາທຸກຄົນ ຕ່າງກັນໄດ໋ເນາະ. ແຖວທາງອາດສະພອນນະ ເຂົາຈະໄຖຕະກ້າແລ້ວກໍຫວ່ານໂລດ. ນີ້ ອັນນີ້ກໍມາແຕ່ ຄືຊິແມ່ນໄຖຕະກ້າເລີຍເນາະ ມາແຕ່ໄຖຕະກ້າບໍ່? ບໍ່ ເອົາມາແຕ່ວິລະ ເອົາມາແຕ່ວິລະ. ແມ່ນ ກຳລັງຊິໄປໄຖມື້ອື່ນ. ແມ່ນ. ນີ້ເຮືອນຊົງເດີມເນາະ ອັນນີ້ເປັນເຮືອນແອ້ມໂດຍໄມ້ນະທຸກຄົນ. ເອົາ ເພິ່ນກໍເລີ່ມສ້າງມີການພັດທະນາເນາະ ກໍ່ດິນບລັອກເນາະ ຈັກເຫິງບໍ່ເລີຊິແລ້ວ ຄ່ອຍເຮັດໄປ ຫຼາຍຟ້າຫຼາຍປີພຸ້ນແຫຼະເນາະ ໄວ້ລູກໃຫ້ຫຼານໄດ້ຢູ່ເບິ່ງເນາະ. ປາແກ່ມາແຕ່ວິລະ ຜູ້ໄກອີ່ຫຼີເນາະ ໝົດມື້ພຸ້ນແຫຼະໄປມື້ນີ້ເນາະ. ແກ່ໂດຍລົດໄຖ. ໄປຫວ່າງບ່າຍນີ້ບໍ່? ມາແຕ່ເຊົ້າ ມາແຕ່ເຊົ້ານີ້. ສະບາຍພີ່ນ້ອງກັນເອງເນາະ. ນີ້ຂັ້ນໄດກໍຍັງເປັນແບບດັ້ງເດີມເນາະ. ເຮັດໄປເລີຍນີ້ ກິນເຂົ້າ ເຂົ້າກັບຈ້າມ ເອົາຂາຍໃນບ້ານນີ້ບໍ່? ຫື? ຍາມຄ່ຳມາກິນເຂົ້າພີ່ນ້ອງເນາະ ມາເຮັດວຽກເຮັດງານນີ້ແຫຼະເນາະ. ອັນນີ້ເປັນບ່ອນໂຕ່ງນ້ຳກ່ອນນະທຸກຄົນນະ ເວລາຝົນຕົກລົງມາແຕ່ເທິງພຸ້ນເນາະ ໃຊ້ສັງກະສີລົງມາເຕັມແອ່ງນີ້ ແອ່ງນີ້ລຸ່ມນີ້ເນາະ ໄວ້ໃຊ້ ໄວ້ໃຊ້ໃນຊີວິດຄອບຄົວນະ. ສະບາຍດີພໍ່ເຖົ້າ. ສະບາຍດີ. ນີ້ນະຄັບ ບໍ່ໄດ້ໄປໄຮ່ໄປນາບໍ່ ມາແລ້ວ? ເປັນແນວໃດນີ້ ຮະ ໄປເລີຍມາເລີຍ. ໂອ້ຍ ຫາເລາະຫຼິ້ນ. ກອງພື້ນໄວ້ເປັນລະບຽບເນາະພີ່ນ້ອງ ຫາວ່າໄດ້ຍາມລະດູຝົນມັນບໍ່ມີແນວດັງເນາະ. ສະບາຍດີແມ່ເຖົ້າ. ສະບາຍດີ. ໂອ້ ຍັງໃຊ້ຂັນໝາກແຕ່ເກົ່າຢູ່ເນາະ. ໂອ້ ເຮັດດ້ວຍຫວາຍບໍ່? ໄມ້ຕິວມາເນາະ. ໄມ້. ຕິວມາເນາະ ເຂົາເຮັດ ເຂົາໄວ້ເຮັດໄປເລີຍນະ. ເວລາເຮັດກຸບ ກຸບອັນກາບລ້າງຫັ້ນນະເນາະ. ກາບລ້າງ ໄດ້ປະໂຫຍດເນາະ ເຮັດຫ້າງຢ່າງດີເນາະ. ເຄື່ອງມັນຍົກຕູ້ຢູ່ ເອົາໄວ້ສານຫຍັງອັນນັ້ນນະ ໄມ້ນະ. ເຮັດດິວກຸບຫັ້ນເນາະ. ມີຂະໜາດນ້ອຍຂະໜາດໃຫຍ່ເນາະ ສະບາຍ ບັດຍາມຈະໃຊ້ລະໃຊ້ໄປເລີຍ. ເຮັດຂາຍບໍ່ແມ່ເຖົ້າ? ຂາຍ ເຮັດຫ້າງ ຄັງກໍຄັງເນາະ ໄວ້ໃຊ້ເອງແຫຼະ ສ່ວນຫຼາຍຫຼັກໆເນາະ. ຢູ່ເຮືອນຢູ່ຊານ ຫຍິບປຸບເດີທຸກຄົນ ເອີ້ນວ່າເປັນອາຊີບເນາະ ແຕ່ວ່າດົນໆເຮັດເທື່ອໜຶ່ງເນາະ ໝົດລະດູແລ້ວກໍແລ້ວ. ອ້າວ ເຮັດເພື່ອກິນເດ້ຜູ້ສາວນີ້ ເຮັດເພື່ອກິນນະ. ໂອ້ ຍາມຄ່ຳໆນະທຸກຄົນນະ. ນີ້ແຫຼະບ້ານເຮົາເນາະ. ນີ້ກໍໂຊນຜັກ ເຮັດພໍໄດ້ແກ້ໄຂ ພໍບໍ່ໄດ້ຊື້ເຂົາເນາະ ພີ່ນ້ອງເນາະ. ຢູ່ເຂດຊົນນະບົດບ້ານເຮົານີ້ ເຂົາປູກຜັກໄວ້ກິນເອງເນາະ. ປູກຜັກໄວ້ກິນເອງເດີທຸກຄົນເດີເນາະ ແບບນີ້ແຫຼະເປັນປະຈຳທຸກຄົນ. ນີ້ເຂດຊົນນະບົດຫັ້ນ ທົ່ງປູນນີ້ເຂົາບໍ່ໄດ້ຖິ້ມເລີຍທຸກຄົນເນາະ ເຂົາຈະເອົາມາປູກຜັກອີ່ຕູ່ເນາະ ປູກຜັກຫຍ້າຄ່າຂີງນະ ຜັກບົວລະພາຫຍັງຕ່າງໆເນາະ ເຂົາຈະໄດ້ປະໂຫຍດນະທຸກຄົນ ກະຕຸກຮ້າງ ກະຕຸກທີ່ມັນຢາກໃຊ້ແລ້ວເນາະ. ສະບາຍພີ່ນ້ອງ ເປັນກັນເອງແລ້ວເນາະ ເນາະ. ອ້າວ ລົດເປັນເພີນີ້ນະ ລົດຕາຍ ລົດເພແລ້ວ. ໂອ້ຍ ເອົາໄປໂຮງໝໍໂລດຄັນນີ້. ມາແຕ່ໜ້າບໍ່? ມາແຕ່ໜ້າ. ໂອ້ຍ ລົດກະຕາຍແລ້ວວ່າ ຢູ່ບໍ່ຢູ່ກະຕິດບໍ່ຕິດເນາະ ຫົວເທນມັນຕາຍແລ້ວ. ໃຊ້ຫົວເທນມັນຕາຍແລ້ວ. ລົດຈູງ ໂອ້ຍ ຈູງບັກໄກໆໜຶ່ງບໍ່ນີ້. ໄຄເດ້ເນາະ ລົດໄຖຫັ້ນເດ້ ມີນ້ຳໃຈເດ້ທຸກຄົນ. ຊົນ ພີ່ນ້ອງຜູ້ໄທນີ້ເນາະ ແກ່ມາແຕ່ພຸ້ນເນາະ ມາລົງໃນທາງນີ້ເນາະ ມັນມາແຕ່ດົງພຸ້ນນີ້ ຫາງົວຫາຄວາຍເນາະ. ນີ້ໂຊນຜັກເຂົາເຈົ້ານະທຸກຄົນນະ. ບາງບ່ອນກະປູກງາມເນາະ ຫົດຄຸກຕະຫຼອດແລ້ວ ມັນຍັງງາມປານນີ້ທຸກຄົນເດີ. ທີ່ຊີວິດເຂົາເຈົ້າກໍສ່ວນຫຼາຍເຂດນີ້ເນາະ ຄົນຊົນເຜົ່າຜູ້ໄທຫັ້ນນີ້ເນາະ ຊົນເຜົ່າຜູ້ໄທນີ້ເຂົາຈະປູກມັນຕົ້ນ ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນນີ້ແຫຼະພີ່ນ້ອງ ຕາມວິຖີຊີວິດບ້ານເຮົານີ້ແຫຼະເນາະ. ນີ້ພີ່ນ້ອງ ໂອ້ ໄມ້ຂະຍຸງຍັງຫຼົງຍັງເຫຼືອຢູ່ທຸກຄົນ. ຫາໄມ້ຂະຍຸງໄດ້ນີ້ ໄດ້ໄມ້ທີ່ມີຄ່ານີ້ເນາະ. ແຕ່ວ່າເຂົາບໍ່ໄດ້ຍ່າງຄ່າ ຕອນນີ້ເຂົາປະໄວ້ໃນຊານເລົ້ານະທຸກຄົນນະ. ຂະຍຸງເນາະ ເລົ້າຜູ້ໄທເຮົານີ້ໃຫຍ່ເດ້ ຈະໃຫຍ່ເນາະ. ເປັນທີ່ຊາວບ້ານ ພີ່ນ້ອງເອີຍ. ນີ້ ອັນນີ້ກະເອີ້ນອັນແນວອິ້ວພາຍ ເຂົາເອີ້ນອີ່ຫຍັງພີ່ນ້ອງ ນີ້ ຍັງຫຼົງຍັງເຫຼືອ ເພິ່ນປະໄວ້ເນາະ ມັນຮ້າງແລ້ວນີ້ ມັນຮ້າງແລ້ວນະທຸກຄົນນະ ເນາະ. ໄປອີ່ຫຍັງແຫຼະ ຮະ ນີ້ເປັນນີ້ ສ່ວນຫຼາຍມັນກະບ້ານເມືອງເພິ່ນມີການພັດທະນາເນາະ ເພິ່ນກະມ້າງມາເຊີນກະເບື້ອງ ຫຼືວ່າມຸງສັງກະສີນະ. ແຕ່ສະໄໝແຕ່ກີ້ນີ້ເຂົາຈະມຸງໄມ້ນີ້ທຸກຄົນ ແຖວຜູ້ໄທເຮົາເນາະ ເຂົາຈະອັນເອົາໄມ້ດູ່ໄມ້ແດງ ຫຼືໄມ້ທີ່ມີຂະໜາດດີນະ ມາທະໂດຍຂວານອີ່ຫຍັງຕ່າງໆເນາະ ແຕ່ກີ້ເນາະ ນີ້ເນາະ. ເພິ່ນກໍມ້າງແລ້ວ ມາແລ້ວກໍມຸງສັງກະສີ ມຸງຫຍັງຕ່າງໆ ກໍເລີຍປະນີ້ ປະໄວ້ເນາະ. ນີ້ກະເຮັດແອ້ມປຸມັນໂຕະ ອັນ ກົກໂມງ ກົກໄມ້ ປຸຕົ້ນໄມ້ເນາະ ນີ້ເນາະ ເພື່ອບໍ່ໃຫ້ແບ້ໃຫ້ງົວຈ້ອງເຖິງນະທຸກຄົນນະ. ພີ່ນ້ອງເຂົາກໍຍັງປູກມັນຕົ້ນຢູ່ນະທຸກຄົນ ເຖິງບໍ່ເປັນລາຄາກັນເນາະ ພໍໄດ້ເຮັດໄປໄດ໋. ຂົນໂດຍລົດໄຖເນາະ ຂົນໂດຍແຮງລົດໄຖເຮົານີ້ແຫຼະທຸກຄົນ. ເອົາຂົນມາແຕ່ນາເພິ່ນບໍ່ນີ້? ມາແຕ່ໄຮ່ ເອົາມາແຕ່ໄຮ່. ເວົ້າຜິດຂ້ອຍກໍໄດ້ ມາແຕ່ໄຮ່ ເອົາມາແຕ່ໄຮ່ແລ້ວ ເອົາມາຕັດ ຕັດແລ້ວແຊ່ນ້ຳຢາ ປຸ ຝົນຕົກເລີຍເນາະ ຍາມນີ້ເນາະ. ປາເຕີບັກຫຼາຍໆເນາະ ຊິປຸໄຫວບໍ່ ຄືຕັດຫຼາຍແທ້ນີ້ນະ. ໄຖບໍ່? ໄຖຍົກຄູ່ໄວ້ໄດ້. ໄຖຍົກຄູ່ລະ. ອໍ ຫານປົງງາມອີ່ຫຼີເນາະ. ອັນຊົນມັນນີ້ໄດ້ຕັດອອກບໍ່ ຊົນມັນນີ້ນະ? ຕັດອອກ. ເຮົາຊິປຸເມີຫັ້ນໃດ. ເຕັມຄັນລົດໄຖເນາະ ແກ່ມາບັກໄກພີ່ນ້ອງ ແກ່ມາແຕ່ໄຮ່ ມາແຕ່ໄຮ່ແຕ່ນາ ປະໄວ້ແລ້ວໄປປຸເມີນະ ມັນຕົ້ນບໍ່ເປັນລາຄາ ກໍບໍ່ຈັກແນວເຮັດເນາະພີ່ນ້ອງ ກໍເລີຍປຸມັນຕົ້ນນີ້ແຫຼະທຸກຄົນ. ໂອ້ ພີ່ນ້ອງເຂດຊົນນະບົດເຂົາສະບາຍເນາະ ແລ່ນຫຼິ້ນແຊວໆຢູ່ທຸກຄົນ ໄດ້ລົດຖີບຄັນໜຶ່ງ ຍາດກັນປັ່ນຢູ່ເນາະ. ນີ້ຕ້ອງໄດ້ມາຈັດອັນນີ້ເນາະ ເພື່ອຊິເອົາຈັກນະ ຈັກສະຕິນອີ່ຫຍັງ ໃຫ້ມັນທັນສະໄໝເດ້ພີ່ນ້ອງ. ຕັດເທື່ອລະອັນມັນກໍນານແລ້ວເນາະ ອາໄສແບບນີ້ຕັດມັນແລ້ວໄວນະ. ນີ້ລາວຂົນຢູ່ພີ່ນ້ອງ ໃສ່ຈົນເຕັມຫັ້ນແຫຼະເນາະ. ໃສ່ຈົນເຕັມເລີຍ. ປະໄວ້ຈົນຮາກມັນປົ່ງງາມເນາະ ເພາະວ່າປຸບໍ່ໄດ້ເນາະ ໄດ້ຕັດອອກຖິ້ມ. ມື້ອື່ນກໍໄດ້ປຸເນາະ. ເລີກນີ້ຂີ່ລົດໄຟຟ້າມາ ໄດ້ລົດອັນທີ່ໄຟຟ້າແທ້ນີ້ພີ່ນ້ອງ ໄປໄຮ່ໄປນານະ ບໍ່ໝົດແບັດ ໄດ້ຈູງ ຈູງເລີຍທຸກຄົນເດ້. ເຮົາຈະແຊ່ນ້ຳຢາເນາະ ເພື່ອກັນໂປະ ໂປະກິນນະ. ໂອ້ ໄດ້ແນວກິນແລງນີ້ ໃບສານເນາະ ສານປະສົມກັບຍອດຂອນແຄນ ໜໍ່ແຄມ ຂ່າພ້ອມ. ເດີ ແກງໃສ່ກະດູກກໍແຊບໄດ໋ນີ້ ແກງໃສ່ປາເນາະ. ໃສ່ປາໄດ້ ໃສ່ປາ ແກງໃສ່ປາ. ອັນນີ້ກໍນ້ຳມັນຕົ້ນນະທຸກຄົນນະ. ນັ່ງກັບພີ່ນ້ອງກັນເນາະ ມາຢ້ຽມຢາມຖາມຂ່າວພີ່ນ້ອງ ແມ່ຜູ້ໄທເຮົາໄປກາຍມາກາຍກໍແວ່ຫຼິ້ນນຳເດວ ເປັນປະຈຳເນາະ. ໂອ້ ຄືຊິກວ້າງເຕີບເນາະ ຜົມຕົ້ນກວ້າງເຕີບແລ້ວເນາະ. ເຮົາບໍ່ໄດ້ປຸ 3 ປີນີ້ບໍ່ມີຜູ້ປຸ ຄືວ່າໂລລາມລີມ ຄືຊິໄດ້ປຸຫຼືບໍ່? ປຸແລ້ວສວນ. ເຮັດສອງໂຊນພຸ້ນນະ. ຫາເຂົ້າໄຖແພງບໍ່ແຖວນີ້ນະ? ບໍ່ແພງກໍເດີ. ຫາໄຄກວ່າເກົ່າຢູ່ເນາະ. ໂອ້ຍ ຈ້າງປີແລ້ວນີ້ 9 ລ້ານ. ປີນີ້ 4 ລ້ານ. ເອີ ມັນກໍຕ່າງກັນໂລດແຫຼະເນາະ. ເອີ ນີ້ໄຖຈະຊື້ເຂົາບຸກເບີກແພງ. ຊື້ເຂົາບໍ່ ຫຼືເອົາມາເອງ ເງິນຊານນີ້ນະ? ເອີ ເອົາມາເອງ. ໂອ້ ໄປຈີ່ເອົາຢູ່ໃນໄຮ່ໃນນາເລີຍເນາະ. ຢູ່ສວນນະ. ຢູ່ສວນ ມັນຈະຫາຍາກແລ້ວໄດ໋ ບ້ານເຮົາກໍດຽວນີ້. ເອີ ໄປຄ້າເຂົາບຸກເບີກມັນຕົ້ນນີ້ນະ. ເຊີຈົນເຕັມພຸ້ນແຫຼະເນາະນີ້ເນາະ. ສອງເທື່ອຕັດພຸ້ນແຫຼະ ບໍ່ໝົດດອກນະ ເຈົ້າວ່າ ຈັກແຫຼະ ຄັນລາວຈີບຄັກໆເດີ ຕັດຖິ້ມເນາະ ປາຍອັນກົກມັນນີ້ເນາະ. ລຳລະສາມທ່ອນ ສີ່ທ່ອນສູງສຸດກະເນາະ. ສີ່ທ່ອນພໍດີ. ດຽວນີ້ນີ້ ປີນີ້ນີ້ມັນຕົ້ນນີ້ ລຳຕົ້ນບໍ່ມີໄປຈະໄດ້ແລ້ວເນາະ. ແຕ່ກີ້ປີແລ້ວນີ້ ປ້າ ຂາຍລຳມັນນີ້ກໍແພງ ຕົກມາປີນີ້ນະ ບໍ່ມີຜູ້ຈະຊື້ແລ້ວບາດນີ້. ເອີ ເລົ້າເຂົາເຈົ້ານີ້ມີແຕ່ເລົ້າໃຫຍ່ໆນະທຸກຄົນນະ ນີ້ເນາະ. ອັນສ່ວນຫຼາຍເນາະ ມັນຈະມີແປ້ນອອກມານະ ແຕ່ລະເລົ້າເນາະ ສັງເກດມັນຈະມີແປ້ນອອກມາ ເພາະວ່າມັນສະດວກສະບາຍ ເວລາເຮົາຖອຍລົດແລ້ວເຮົາຢືນຢູ່ຫັ້ນເນາະ ຖອຍລົດຖອຍຫຍັງ ເວລາເອົາອັນເຂົ້າຂຶ້ນເລົ້ານະທຸກຄົນ ນີ້ເນາະ. ກໍມີຄວາມແຕກຕ່າງກັນ ແຕ່ກີ້ກໍມຸງດ້ວຍອັນແປ້ນນັ້ນແຫຼະທຸກຄົນ ແປ້ນທີ່ວ່າຄົນແຕ່ບ້ານຖ່າຍເບິ່ງເນາະ ມັນກໍມີການພັດທະນາ ກໍມຸງດ້ວຍສັງກະສີນະ ແອ້ມດ້ວຍສັງກະສີແລ້ວຕອນນີ້. ຄົນເລີຍ. ໄມ້ກໍໄດ້ຜົນປະໂຫຍດ ໄມ້ກະດຸກກະດິກ ເອົາມາເຮັດທີ່ນັ່ງເນາະ. ເວລາໜາວເຂົາດັງໄຟ ເຂົາຈະມານັ່ງໃນນີ້ນະ. ຂີ້ໂງ່ເຂົາເຊີພຸ້ນ ພືດພັນທັນຍາຫານນີ້ ພີ່ນ້ອງທຸກຄົນ. ເຮັດໃຫ້ມັນງາມເນາະ. ແປງລົດ ມາຫຼາຍແດ່ ເປັນພີເລີນະ ເພແຫຼະ. ໂອ້ຍ ລົດຕາຍແລ້ວ ໄປຫາໂຮງໝໍລົດພຸ້ນແລ້ວເອີຍ. ໂອ້ ແພດແຖວນີ້ກໍໄດ້ໄດ໋. ຮະ? ແພດແຖວນີ້ກໍກວດໄດ້ຢູ່ໄດ໋. ແພດແຖວນີ້ກໍໄດ້ ໄດ້. ມີແພດປະຈຳບ້ານເນາະ ເຈົ້າກໍເປັນແພດເລີຍນີ້ ແພດລົດເລີຍນີ້ທຸກຄົນ. ນີ້ແຫຼະເຂດຊົນນະບົດບ້ານເຮົາ ເຮົາແປງເອງທຸກຄົນເອີຍ ເພື່ອຈະໄປຮອດ ແປງເອງບໍ່ຢ້ານ ຮ້ານສ້ອມແປງລົດເນາະ. ເຮັດເພີນ ເຮັດລູນາບໍ່? ເຮັດລູນາຍິງປາ. ຍິງປາເນາະ ໃນເຊນ້ອຍແລ້ວເນາະ. ໄດ້ຢູ່ບໍ່? ໄປຢູ່ບໍ່ ແຕ່ລະເທື່ອນະ? ໄປຢູ່ ກໍພໍໄດ້ກິນເນາະ. ບໍ່ໄດ້ອີ່ມເລີຍ. ອັນຢູ່ແຖວເທິງນັ້ນ ໃກ້ອັນເຮືອນເຂົານີ້ບໍ່? ອັນນີ້ບໍ່? ແຖວກົກຜັກກຸ້ມນີ້ບໍ່? ທາງເຕີພຸ້ນນະ. ທາງເຕີນແຮງຫຼາຍບໍ່? ຫຼາຍຢູ່. ພໍໄດ້ກິນເນາະ. ອ້າວ ພາກັນມາແຕ່ໃສນີ້? ອ້າວ ໄດ້ພີເລີເດ້ ກິນອັນນີ້ ໄດ້ກິນໃຊ່ລະ ຮະ? ກິນມະມ່ວງບໍ່? ຮະ? ກິນມະມ່ວງບໍ່? ໂອ້ ໄດ້ລົດເກັບອີກ. ນັ້ນແຫຼະ ບອກອີກສອງວ່າ ບອກອັນນີ້ໂບໄປຍັງມາ ວ່າແຕ່ຄືນ. ເອົາໄວ້ບໍ່? ມັນເຈັບຄໍເດີ ແບບກະໂຕ. ເຂົາບອກແຄ່ນີ້ແຫຼະ ຕົວນ້ອຍນະ. ບໍ່ກ້າໃຫ້ໄປ. ແກບອກບໍ່ຖືກບໍ່? ມັນໄປທີ່ມາ. ອີປາກິນນ້ຳ. ໄປມາທາງບ້ານໃດນະ? ປາກິນນ້ຳນະ. ຮະ? ມາທາງບ້ານໃດ? ບ້ານແກ້ວວິໄລ. ໄປເດຢູ່ໃສ? ຢູ່ນີ້ກໍຄືເດ້ ຄືນຊິມາບໍ່ຄ່ຳປານນີ້? ຮະ? ອີ່ມແລ້ວ. ລູກຜູ້ໃດຜູ້ນັ້ນບໍ່? ຜູ້ນີ້ ຫຼານບໍ່? ລູກຜູ້ດຽວ. ລູກແມ່ພໍ. ລູກມີແຕ່ພໍ ຍັງຫາພໍມັນບໍ່ເຫັນຢູ່. ໂອ້ ມັນຍັງຊິໄດ້ຊາຍແດນມາຮອດເນາະ ເນາະ. ໄກແລ້ວ ໄກແລ້ວ ມັນຫ້າສາຍມັນນະ. ໄດ້ໄປເລີຍ ມາຮອດຢູ່ມັນຫາດ ມັນໄດ້ໂລດ ຫາຟັນບໍ່ເພິ່ງຟັນ ຍັງ 5 ໂລ. ອີ່ມແລ້ວ. ກິນຫຼາຍບໍ່ເຍີະແລ້ວມັນກະ. ໄປເດີພີ່ນ້ອງ ຫາເລາະຫາຜູ້ບ່າວເນາະ. ງົວເຂົາເຈົ້າເນາະ ມານອນແຖວແຄມບ້ານນີ້ນະທຸກຄົນ ແຖວຂ້າງໜ້ານີ້ພຸ້ນ ມັນ ໂອ້ ເຂົາຈະເກັບໄວ້ເປັນກະສອບເລີຍເນາະ ເນາະ ເກັບໄວ້ເປັນກະສອບເລີຍນະທຸກຄົນ ມັນ ນັ້ນເນາະ ໄດ້ປະໂຫຍດຫຼາຍຢ່າງເນາະ ເພາະວ່າງົວຫຼາຍໝ່ອງຫຼາຍບ່ອນນະ ມັນມາຢູ່ແຖວນີ້ເນາະ ແຖວແຄມບ້ານນີ້ ມັນຈະຂີ້ຢາຍຢູ່ ໄດ້ປະໂຫຍດພີ່ນ້ອງ ເຮັດໃຫ້ນາເຂົານີ້ກໍງາມເນາະ ບໍ່ໄດ້ໃສ່ຝຸ່ນໃສ່ຝຸ່ຍກໍງາມນະ. ນີ້ທຸກຄົນເນາະ ຍາມຄ່ຳໆ ໂອ້ ທາງນັ້ນກໍມາຈອບງົວໄດ້ຫັ້ນທຸກຄົນເອີຍ. ບ້ານນາແອະນີ້ກໍມີວັດພີ່ນ້ອງ ວັດໃຫຍ່ສົມຄວນເນາະ ມັນຈະເປັນວັດນະທຸກຄົນນະ ເນາະ ກວ້າງໄປໄດ້ໝູ່ບ້ານນີ້ ແຕ່ກໍຍັງໃຊ້ວິຖີຊີວິດແບບດັ້ງເດີມເນາະ ເລົ້າເຂົາເຈົ້າພີ່ນ້ອງເນາະ ຫຼັກໆກະເວົ້າແລະວັດທະນະທຳຜູ້ໄທ ຮີດຜູ້ໄທພີ່ນ້ອງ ເຂົາວ່າຜູ້ໄທເນາະ ມາແຕ່ໄຮ່ແຕ່ນາ ແຕ່ຮົ້ວແຕ່ສວນເນາະ ຍາມຄ່ຳໆ ຂີ່ລົດໄຖເປັນຫຼັກພີ່ນ້ອງ. ຫຼັກຄືລົດໄຖເນາະ ຫຼັກໆເນາະ ເຈົ້າທຳງານຢູ່ເນາະ. ເຖິງຊິເກົ່າແກ່ເນາະພີ່ນ້ອງ ແຕ່ວ່າບາງຫຼັງຄາກໍຍັງໃຊ້ແບບດັ້ງເດີມເນາະ ໄວ້ພີ່ນ້ອງໄດ້ມາຕາມຊົມ ມຸງອັນແປ້ນນະທຸກຄົນນະ ໃນສະໄໝບູຮານຕະກີ້ເນາະ ໄດ້ເບິ່ງໄດ້ຊົມນະ ຍັງໄດ້ເຫັນຢູ່ພີ່ນ້ອງ ໃນບ້ານນາແອະນີ້ເນາະ. ມັນກໍຄ່ຳແລ້ວພີ່ນ້ອງເນາະ ເພິ່ນຈະມຸງໂດຍແປ້ນໂດຍໄມ້ເລີຍນະທຸກຄົນນະ. ມຸງແຕ່ລຸ່ມຂຶ້ນເທິງເນາະ ຜ້າກໍຜ້າດັ້ງເດີມເນາະ ຜ້າ ຜົນປະໂຫຍດຂອງອັນລະເບີດສະໄໝສົງຄາມນະທຸກຄົນນະ ນີ້ເນາະ ເພິ່ນຈະມາປູກຜັກທຸກຄົນ ຈະມາປູກຜັກນີ້ເນາະ ງາມໄດ໋ ຜັກກໍໄດ້ເນາະ. ເທົ່າໃດປີແລ້ວພີ່ນ້ອງເອີຍ 40-50 ປີແລ້ວເນາະ ໄດ້ປະໂຫຍດພີ່ນ້ອງ ສະໄໝສົງຄາມຕະກີ້ເນາະ ກະປາງລະເບີດອັນນີ້ທຸກຄົນເອີຍເນາະ ໄດ້ປະໂຫຍດຍ້ອນທຸກຄົນເອີຍ ເພິ່ນອະນາໄມໜ້າບ້ານເນາະ. ເລົ້າເຂົ້າບັກໃຫຍ່ທຸກຄົນເນາະ ນີ້ເປັນເລົ້າເຂົ້າເຂົາເຈົ້ານະ ສ່ວນຫຼາຍຊົນເຜົ່າຜູ້ໄທອັນນີ້ຈະເຮັດເລົ້າໃຫຍ່ພີ່ນ້ອງ ເພາະວ່າຫຼັກໆເພິ່ນເຮັດນາເນາະ ເຮັດນາເປັນປະຈຳເນາະພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນນີ້ແຫຼະ ພີ່ນ້ອງຊາວບ້ານເຮົາກໍໄດ້ເນາະ. ພີ່ນ້ອງ ງົວນີ້ເປັນມາຈຸ້ມເລີຍນະ ຕົກຄ່ຳແລງມາແລ້ວເນາະ ມັນຈະມາປະຈຳນະ ມັນຊິນເຄີຍແຫຼະເນາະ ມານອນຢູ່ນີ້ ຂີ້ຢູ່ນີ້ເນາະ ເຮັດໃຫ້ທົ່ງນານີ້ງາມຂະໜາດທຸກຄົນເນາະ. ໂອ້ ຟ້າເລີ່ມທຸກຄົນ ງາມຂະໜາດ ສຸດຍອດເລີຍທຸກຄົນນີ້. ຊາວບ້ານນາແອະນະທຸກຄົນ ອັນນີ້ເປັນວັດເນາະ ຊົນເຜົ່າຜູ້ໄທສ່ວນຫຼາຍຈະມີວັດເດ້ທຸກຄົນເນາະ. ຍາມນີ້ກໍມະມ່ວງເປັນຫຼາຍ ສຸກແດງສະຫຼາຍເນາະ ຈະມີແບ້ເນາະ ເຮົາກິນງົວມັນເຂົ້າບໍ່ໄດ້ນະທຸກຄົນນະ ວັດບ້ານນາແອະເນາະ. ກໍມີຄວາມຈະເລີນຮຸ່ງເຮືອງ ແຕ່ຕົ້ນພ້າວພຸ້ນພີ່ນ້ອງທຸກຄົນເນາະ ຈົນທີ່ສຸດແລ້ວເນາະ ເກົ່າແກ່. ສ່ວນອັນນີ້ກໍເປັນໂຮງຮຽນ ໂຮງຮຽນປະຖົມເນາະ ໂຮງຮຽນອະນຸບານນະທຸກຄົນເນາະ. ແຕ່ວ່າຫົນທາງຍັງເປັນທາງແດງເນາະທຸກຄົນ. ເພິ່ນຈັດປະເພນີງານບຸນບັ້ງໄຟໃຫ້ກັນແລ້ວເນາະ ມາບໍ່ທັນ ມາວິຖີຊີວິດຄົນໄທບ້ານເນາະ ມາບໍ່ທັນເນາະ. ຄວາມອຸດົມສົມບູນຂອງເຂົາເຈົ້ານີ້ຈະນັ້ນເນາະ ເຂົ້ານະ ເຮັດນາປູກເຂົ້ານາປີ ເຮັດແຕ່ນາປີເນາະ ບໍ່ໄດ້ເຮັດອັນນາແລ້ງນະທຸກຄົນ. ໝູ່ບ້ານເຂດນີ້ເນາະ ຍັງອຸດົມສົມບູນ ບາງເຮືອນກໍຍັງໃຊ້ວິຖີຊີວິດແບບດັ້ງເດີມນະ ປູກມັນຊ່ວງນີ້ພີ່ນ້ອງທຸກຄົນເນາະ. ນີ້ແຫຼະນ້ອງເອີຍ ເປັນເຜົ່າຜູ້ໄທຫັ້ນເນາະ ກໍມີຄວາມສຸກໄປອີກແບບແຫຼະພີ່ນ້ອງ. ອັນຈະເປັນຜາກະພຸ້ນເນາະ ຜາໄກໆພຸ້ນເນາະ ບໍ່ໄກປານໃດນະ ປະມານກິໂລປາຍນະ ກິໂລປາຍ 2 ກິໂລນະທຸກຄົນນະ.